ມຸງເລີຍເດ້ນີ້. ບໍ່ຈັກ ພ້ອມກັນທາເນາະ. ໂອ້ຍ ໂອ້ ເພິ່ນອັນນ່າປູນຽບອີ່ຫຼີນີ້ພີ່ນ້ອງເອີຍເນາະ. ອັນນ່ານ້ອງຕະໂລະເພິ່ນຊິຖົ່ມນ້ຳລາຍກໍຮອດບໍ່ໄດ້ບາດນີ້ພີ່ນ້ອງເອີຍ. ຊ່າງເຮັດທີ່ຄັກດີເນາະ ກວາດອັນຂີ້ເຫຍື້ອກໍຮອດບໍ່ລົງບາດນີ້. ຊ່າງເພິ່ນຕັດຂອບພີ່ນ້ອງເນາະ ໃຫ້ລະເມີຍ. ບໍ່ໄດ້ໃສ່ສົບໄມ້ສົບມືເລີຍບໍ່? ມື້ນີ້ວ່າຢາກຖາມອ້າຍ ມີບໍ່ ຢາບໍ່? ຮະ? ອໍ ມັນເປັນນີ້ເດ້ມື ຂ້ອຍສີດຢາ ຢາເຂົາໃສ່ ຢາກັດບໍ່? ໂດຍ. ອໍ ໃຫ້ເອີ້ນແມ່ເພິ່ນເບິ່ງແດ່ຢູ່ ເບິ່ງຫັ້ນພີ່ນ້ອງເນາະ. ແສບໄປໝົດ ແສບເບິດ. ໂດຍ. ຢາມັນຫາກຊິມີຢູ່ຫັ້ນແຫຼະ ຢາແດງ ຢານັ້ນຫັ້ນແຫຼະພີ່ນ້ອງ. ແດກແຫກມາເນາະພີ່ນ້ອງເນາະ. ສັງກະສີມຸງບ້ານນ້ອງເພິ່ນມື້ນີ້ເນາະ ກະຕິດຕາມເນາະ ອາດຈະແລ້ວນະມື້ນີ້ພີ່ນ້ອງ ມຸງ. ເນາະ ໂອເຄ ພີ່ນ້ອງເອີຍເນາະ ຕັດພາບມາທາງບ້ານຂອງນ້ອງຕະໂລະອີກຄືເກົ່າມື້ນີ້ພີ່ນ້ອງເອີຍ. ບັນຍາກາດຕອນເຊົ້າໆ 8 ໂມງເຊົ້າເດີພີ່ນ້ອງເອີຍເນາະ. ຜູ້ໃດທີ່ເຂົ້າມາເບິ່ງມາຊົມຢູ່ໃນຕອນນີ້ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຜູ້ສູ່ຄົນ. ຕອນນີ້ຊ່າງເພິ່ນກຳລັງໃສ່ແປ້ນລົມ. ສະບາຍດີ. ໂອ້ຍເນາະ ເປັນຈັ່ງໃດເນາະ ແລ້ວລະບໍ່? ແລ້ວ ແລ້ວລະ. ໂດຍ. ໂອ້ຍ ພີ່ນ້ອງ ຕາປອກຕາລອກເບິດແລ້ວເນາະ. ໂອ້ຍ ກວ່າຊິແລ້ວກໍໄດ້ ເພິ່ນຈ່າຍເງິນຮຽບຮ້ອຍ. ໂດຍ. ມື້ນີ້ກໍໄດ້ມີໂອກາດມາຈັບໄມ້ຈັບຕອກຊ່ອຍຊ່າງເພິ່ນມື້ນີ້ເນາະ. ໂດຍ. ເນາະ ອັນເພິ່ນ ຊ່າງເພິ່ນຖ້າຕົວໃດກໍ? ລາວວ່າຖ້າເຫຼັກຕະປູ. ເຫຼັກຕະປູ. ລາວວ່າໃສ່ນົດບໍ່ໄດ້ດອກ. ຫຶ? ລາວວ່າໄມ້ແຂງໂພດ. ໃສ່ຕະປູນີ້ບໍ່ໄດ້. ໂດຍ. ແມ່ນບໍ່? ເອົານັອດບໍ່? ເອົານັອດນີ້ບໍ່ໄດ້. ລາວວ່ານັອດບໍ່ໄດ້. ໄມ້ມັນແຂງ ຢ້ານມັນຕີນ. ໄມ້ແຂງຫຼາຍ. ອໍ ຕ້ອງເອົາເຫຼັກຕະປູເອົາແມ່ນບໍ່? ເອົ້າ ອັນວ່າຈັນວ່າຊື້ເຫຼັກຕະປູນັ້ນມື້ວານນີ້ມາໃຫ້ນະ. ເອົານີ້ ເອົານີ້ໄປໃຫ້ຊ່າງເພິ່ນກ່ອນເນາະ ໄປລົມເບິ່ງກ່ອນ. ອັນວ່າຈັນເອົາເຫຼັກຕະປູນັ້ນມາບໍ່ແມ່ນບໍ່? ຕະປູຫຍັງ? ຕະປູຕອກອັນສັງກະສີນະ ຕອກ. ເອົ້າ ອັນນັ້ນກະບານບໍ່ໄດ້ເອົາມາໃຫ້ບໍ່? ອັນເອົາໄວ້ເຮືອນພຸ້ນບໍ່? ໄປເອົາໄປ. ໂອ້ຍ ແຕ່ເຊົ້າ ຕາຍ ມາພ້ອມກັນກັບສັງກະສີຫັ້ນເດ້ວານນີ້. ລາວບໍ່ບອກວ່າເອົາ. ໂອ້ຍເນາະ ມີຫຍັງວ່າຕະປູເອົາມາ. ຕະປູເດ້ ຕະປູ. ເນາະ ຄິດວ່າຊິແລ້ວເດ້ນີ້ ໂອ້ຍວ່າ ເຈົ້າໄດ້ແທ້. ພໍແລ້ວກໍໄດ້ຂ້າງໜຶ່ງ. ພໍດີເອົາເຫຼັກຕະປູມາເນາະ ເພິ່ນເອົາໄວ້ຢູ່ເຮືອນນີ້ເດ້ ມື້ວານຖາມນ້ອງບົວບານເພິ່ນເດ້ເນາະ ຊື້ມາ 10 ໂລ. ໜ້າຊິພໍຢູ່ 10 ໂລເນາະ. ຕະປູ ພໍຢູ່ ຕະປູຕອກນີ້ພີ່ນ້ອງເອີຍ ເພາະວ່າ ໂອ້ໂທ້ ຝົນເນາະພີ່ນ້ອງເນາະ. ໂອ້ ຝົນຕົກມື້ວານນີ້ ນີ້ ອາບມາເບິດເລີຍແຖວນີ້ພີ່ນ້ອງເອີຍ ນີ້ເນາະ. ໂທ້. ຕ້ອງໃຫ້ອັນບ່າວຕະໂລະເພິ່ນຂວັດຄູຄອງໃໝ່ອີກແລ້ວນີ້ເນາະ ແລ້ວກໍຂຶ້ນໄປປ້ານໝ່ອງນັ້ນຫັ້ນ ບໍ່ໃຫ້ມັນລົງມາຂ້າງນີ້ ໃຫ້ມັນໄປແຕ່ຂ້າງດຽວ ຊັ້ນນ້ຳມັນຊິຊັດເຂົ້າຕາລ່າງເຮືອນລາວພີ້ແຫຼະນີ້ ພີ່ນ້ອງເອີຍເນາະ. ແມ່ນ. ຕ້ອງປ້ານຢູ່ເທິງໆພຸ້ນ ໃຫ້ມັນໄຫຼໄປຂ້າງທາງດຽວທາງນີ້ເນາະ ບໍ່ໃຫ້ນ້ຳມັນມາສອງຂ້າງ. ອັນນີ້ນ້ຳມັນລົງມາສອງຂ້າງນີ້ ຮຽບຮ້ອຍເຮືອນເຈົ້າ ພີ່ນ້ອງເອີຍເນາະ. ເອົາ ພໍດີແລ້ວ ສະມຸງໃຫ້ເບິ່ງແດ່ ພີ່ນ້ອງເອີຍເນາະ. ຄິດວ່າຊິມາບໍ່ທັນຊ່າງມຸງເລີຍເດ້ນີ້. ໂອ້ ຈັກຊິມາພ້ອມກັນຖ້າເນາະ. ໂອ້ຍ ໂອ້ ເພິ່ນອັນນ່າປູນຽບອີ່ຫຼີນີ້ ພີ່ນ້ອງເອີຍເນາະ. ອັນນ່ານ້ອງຕະໂລະເພິ່ນຊິຖົ່ມນ້ຳລາຍກໍຮອດບໍ່ໄດ້ບາດນີ້ ພີ່ນ້ອງເອີຍ. ຊ່າງເຮັດທີ່ຄັກດີເນາະ ກວດອັນຂີ້ເຫຍື້ອກໍຮອດບໍ່ລົງບາດນີ້ ພີ່ນ້ອງເອີຍ. ນີ້ ອໍ ທີ່ຄັກ ທີ່ຄັກເພິ່ນເຮັດເນາະ ຄັກຫຼາຍ. ແຕ່ລະບ້ານຍັງບໍ່ໄດ້ສ່ຳນີ້ເດ້ ເພິ່ນເຮັດນີ້ ພີ່ນ້ອງເອີຍ. ນີ້ເຫັນບໍ່ ທີ່ຄັກເນາະ ແຕ່ວ່າມັນຍັງອັນນ່າຊິຫາວອອກອີກຢູ່ ເພາະວ່າໄມ້ມັນອັນນັ້ນເນາະ. ແລ້ວມັນກໍຫາວແລ້ວ ໄມ້ດິບ. ມັນຍັງປຽກ. ບໍ່ມີບໍ່? ຊ່າງເພິ່ນຕັດຂອບ ພີ່ນ້ອງເນາະ ໃຫ້ສະເໝີ. ເວລາໃສ່ມັນຈັ່ງແຈບເນາະ. ເອົາ ໃຫ້ອັນຊ່າງເພິ່ນປູກ່ອນບັດນີ້ ພີ່ນ້ອງເອີຍເນາະ. ເພິ່ນເຮັດລະອຽດຄັກ ຢ້ານບໍ່ພໍ ຈັກປະມານແຜ່ນໜຶ່ງສອງແຜ່ນນີ້ແຫຼະ ຊ່າງເພິ່ນວ່າ ຊິບໍ່ໄດ້ໄປຫາລັກເອົາຕາມຮົ້ວຕາມແຄຄົນແລ້ວຊະບໍ ບາດນີ້ ພີ່ນ້ອງເອີຍເນາະ. ໃຫ້ພໍ່ຊ່າງໄປຫາງິ້ນຫາລັກເອົານຳຮົ້ວແຄຄົນນຳໝູ່ນີ້ແຫຼະເນາະ ມັນດຳແຜ່ນເດ້. ໂອ້ຍ ພໍດີໜຽວບາດນີ້ເນາະ. ຝົນຕົກມື້ວານນີ້ ພີ່ນ້ອງເອີຍ. ເຈົ້ານີ້ແຫ້ງບໍ່ໄດ້. ໂທ້ ລຸ້ນເບິ່ງ ພີ່ນ້ອງເອີຍເນາະ ນ້ອງເພິ່ນເອົາມາຖືກຢູ່ບໍ່? ມາແລ້ວໃຫ້ຊ່າງເພິ່ນມຸງໃຫ້ເບິ່ງແດ່ຈັກແຜ່ນ. ເນາະ ໂທ້ ໂອ້ ມື້ໜ້ານີ້ ອັນປ້ານຄັນຢູ່ເທິງພຸ້ນເດີນ້ອງເດີ ເນາະ ບໍ່ໃຫ້ມັນລົງມາພີ້ ໃຫ້ມັນໄປຂ້າງດຽວນັ້ນນ້ຳ. ອັນນີ້ມາສອງຂ້າງ ໂອ້ ພີ່ນ້ອງເອີຍເນາະ. ຊື້ມື້ວານ 10 ໂລເນາະ ອາດຈະເຫຼືອຢູ່ ເຫຼືອກໍເອົາໄວ້ເຮັດອັນຫ້ອງນ້ຳເນາະ ເອົາໄວ້ເຮັດຫຼັງຄາຫ້ອງນ້ຳຕື່ມ ເອົາໄວ້ນັ້ນແຫຼະ. ເຮັດ ໂອ້ ໄປ ໂຕ ເກືອກເອົາບາດນີ້ ພີ່ນ້ອງເອີຍ ລະວັງເດ້ ລົ້ມເດ້. ໂອ້ ເພາະວ່ານ້ຳມັນລົງມານີ້ເນາະ ເຮົາຕ້ອງໃຫ້ປ້ານຄັນໃຫ້ມັນໄຫຼທັງຂ້າງດຽວ ໃຄຢູ່. ດຽວບອກນ້ອງເພິ່ນເຮັດໃໝ່ບັດນີ້. ອັນນີ້ກໍໜຽວ ໄປເຈາະ ຕະປູຕອກຝາເນາະ. ງາມ ງາມບໍ່ ອັນຕະໂລະ ງາມບໍ່? ງາມ ຝາເຮືອນນີ້. ນີ້ແຫຼະພີ່ນ້ອງເອີຍເນາະ ເອົາສີຕາມໃຈຜູ້ຊື້ເນາະ. ໂທ້ ສີເທົາພີ່ນ້ອງເອີຍ. ຍັງບໍ່ມີໄຟໃຊ້ເທົ່ານີ້. ຄັກແຫຼະ ບ້ານເຈົ້າພີ່ນ້ອງເອີຍເນາະ. ຜູ້ເພິ່ນມາສົ່ງກັບເຂົ້າອີກແລ້ວ ມີຫຍັງເດ້ມາສົ່ງມື້ນີ້ເນາະ. ມີອາຫານມາສົ່ງຕະຫຼອດພີ່ນ້ອງເອີຍເນາະ ທາງມະເຫສີເພິ່ນ. ເອົາຕົວໃດ ຕົວສັ້ນກ່ອນບໍ່? ໂທຢືມອັນນັ້ນເຂົາຢ້ານ. ເອົາ ພີ່ນ້ອງເອີຍເນາະ ກະຊ່າງເພິ່ນບໍ່ເຫັນເຫຼັກຕະປູມື້ວານນີ້ວ່າຊັ້ນເນາະ. ເອີຍ ຊິແມ່ນລົດອັນນ່າ ເພິ່ນລືມຕະປູໃສ່ນຳວ່າຊັ້ນ ຊັ້ນກໍແມ່ນໄດ້ມຸງເກືອບຢາກແລ້ວແລ້ວວ່າຊັ້ນເນາະ. ມາເນາະ ຕະໂລະ ຍື່ນໃຫ້ເພິ່ນບາດນີ້ພີ່ນ້ອງເອີຍ ນ້ອງເພິ່ນແລ້ວວຽກແລ້ວວ່າຊັ້ນເນາະ. ໂອ້ ເປື້ອນເດ້ນີ້ພີ່ນ້ອງເອີຍ ເອົາໂຕສັ້ນນີ້ເນາະ ໂຕນີ້ບໍ່ ເປັນຂະໜາດຢ່າງດີເລີຍເດ້ພີ່ນ້ອງເອີຍເນາະ. ເອົາໃຫ້ແມັດລະ 90 ພັນ ແມັດລະ 90 ພັນ ເປັນເງິນບາດກະປະມານ 180 ບາດເນາະ ຫຼືວ່າ 150 160 ບາດພຸ້ນແຫຼະພີ່ນ້ອງເອີຍ ອັນ ແມັດ 90 ພັນ. ຢ່າງເພິ່ນວ່າມັນດີສຸດແລ້ວວ່າຊັ້ນພີ່ນ້ອງເອີຍເນາະ ໃນຮ້ານນີ້ເປັນຂະໜາດຂຶ້ນຢຽບໄດ້ພີ່ນ້ອງເອີຍເນາະ. ເອົາ ໂຕຍາວນີ້ກໍໜັກ ແມ່ນແຫຼະ ອັນນີ້ທຳມະດາ ອັນນີ້ພີ່ນ້ອງເອີຍ ລະວັງເດ້ ບໍ່ໄດ້ໃສ່ຫຍັງບໍ່ມືນະເນາະ. ບໍ່ໄດ້ໃສ່ສົບໄມ້ສົບມືເລີຍບໍ່? ມືນີ້ວ່າຢາກຖາມອ້າຍມີບໍ່ ຢາບໍ່? ຮະ? ອໍ ມັນເປັນນີ້ເດ້ມື ຂ້ອຍສີດຢາ ຢາເຂົາໃສ່ ຢາກັດບໍ່? ໂດຍ. ອໍ ໃຫ້ເອີ້ນແມ່ເພິ່ນເບິ່ງແດ່ຢູ່ ເບິ່ງໃຫ້ພີ່ນ້ອງເພິ່ນນະ. ແສບໄປໝົດ ແສບເບິດ. ໂດຍ. ໂອ້ ໄປຈັບແດ່ເດ້ນີ້ພີ່ນ້ອງເອີຍ ບໍ່ໄດ້ໃສ່ອັນນັ້ນບໍ່ຊັ້ນ ບໍ່ໄດ້ໃສ່ສົບໄມ້ສົບມືບໍ່? ບໍ່. ຕາຍ ເທື່ອໜ້າເທື່ອໃນເອົາສົບມືໃສ່ເດີເນາະ. ຂ້ອຍສີດໄດ້ 58 ອໍ ໄປເບິດເລີຍພີ່ນ້ອງເອີຍ ມືລາວເນາະ ມັນກັດເນາະ. ອໍ ຢາສີດຫຍ້າກັດມື ໝຸ່ນເບິດ. ຢາມັນຫາກຊິມີຢູ່ຫັ້ນແຫຼະ ຢາແດງ ຢານັ້ນຫັ້ນແຫຼະພີ່ນ້ອງເອີຍເນາະ. ມາ ເພິ່ນຈັບແລ້ວ ຫຍັບອອກໂລດເຈົ້າ. ໂທ້ ໂອ້ ຝົນຕົກໃສ່ມື້ວານ. ເອົາເສື້ອຂາດເຊັດນີ້ເດີ ອັນ ບ່າວຕະໂລະເອີຍ. ພໍດີໄປເປັດໄປປາດບາດນີ້ເນາະ. ໂອ້ ຢາຂ້າຫຍ້າກັດມືນ້ອງເພິ່ນພີ່ນ້ອງເອີຍເນາະ ໝຸ່ນເບິດ. ເວົ້າແລ້ວແສບຈ້າວໆເດ້. ເອົານ້ຳລ້າງແດ່ ເພາະວ່າມັນໄດ້ຂຶ້ນເດ້ ມັນບໍ່ໄດ້ລ້າງ ບໍ່ໄດ້ເດ້. ເອົາຫົດໃສ່ໂລດນ້ອງເອີຍ. ລູບ ບໍ່ລູບມັນກໍຢ່າ ຫົດ ຫົດ ຫົດເອົາ. ເອົານ້ຳຫົດເອົາ. ນັ້ນເດ້. ສ່ຳໜຶ່ງກໍໄດ້ແລ້ວ. ຕົວຂາວນະ ຕົວງາມ. ເອົາຄັກເດ້ ໝ່ອງນີ້ໝ່ອງຫ້ອງເຈົ້ານອນຊ່ຳໄດ໋ນີ້. ບໍ່ເອົາອັນນັ້ນນະ ບໍ່ເກາະນະ ແຕ່ວ່າ ໄດ້ລະ ໂອເຄລະ ສ່ຳນັ້ນກະເນາະ ໂຕນີ້ໄດ້ແລ້ວບັດນີ້. ຄຳນັ້ນກະມາຫົດເລັກໆນ້ອຍໆນີ້ແຫຼະແຖວນີ້. ໂທ້ ຮ້ອນແຕ່ເຊົ້າຊ້ຳພີ່ນ້ອງເອີຍ ມື້ນີ້ເນາະ 8 ໂມງເຊົ້າ ແດດແຮງກວ່າຕອນທ່ຽງພີ່ນ້ອງເອີຍເນາະ. ໂທ້ ເນາະ ຕອນນີ້ຊ່າງເພິ່ນກຳລັງທຳຂັ້ນຕອນມຸງສັງກະສີເດີພີ່ນ້ອງເອີຍເນາະ ບ້ານນ້ອງຕະໂລເພິ່ນເນາະ. ເອົາຕິດໂລດເດີ ເອົາຕິດໂລດເດີ ເອົາຫີນມັນໂລດເດີ. ໄມ້ແຂງຊ່ຳເນາະ. ແມັດ ແມັດ ແລ້ວມາລ້າງຢູ່ນີ້ໂລດບັດນີ້. ຝົນຕົກຮຳມື້ວານ ລະວັງບາດມືເດ້. ແດກແຫກມາເນາະພີ່ນ້ອງເນາະ ສັງກະສີມຸງບ້ານນ້ອງເພິ່ນມື້ນີ້ເນາະ ກະ ເອົາ ຕິດຕາມເນາະ ອາດຈະແລ້ວນະມື້ນີ້ພີ່ນ້ອງ ມຸງ. ຫົດເອົາຊື່ໆກໍໄດ້ແຫຼະເນາະ ໄດ້ແລ້ວສ່ຳນັ້ນກະເນາະ ຢາກໃຫ້ມັນໃໝ່ ໂອ້ ເນາະ. ເພາະວ່າເອົາໄດ້ຂຶ້ນເຮືອນກັບນ້ອງເພິ່ນເດ້ພີ່ນ້ອງ ຖ້າເອົາຂຶ້ນແລ້ວແມ່ນ ມັນບໍ່ໄດ້ມີໂອກາດຖືກນ້ຳເລີຍເດ້ບາດນີ້ເນາະ ຢູ່ຕະຫຼອດຊີບແລ້ວແຫຼະພີ່ນ້ອງເອີຍ. ມັນຊິໂລມໝ່ອງເຈົ້າຫັ້ນຕິບາດນີ້ພີ່ນ້ອງເອີຍເນາະ ມັນຊິໂລມໝ່ອງເຈົ້າທ່ຽວຫັ້ນຕິ ເຈົ້າເອົານ້ຳຫົດຢູ່ນີ້. ຫົດໄປນັ້ນກໍໄດ້ແລ້ວ. ສຽງບໍ່ລືມຕຶ້ມຕັ້ມເລີຍເດີພີ່ນ້ອງເອີຍ ມື້ນີ້ເນາະ. ໄດ້ແລ້ວ ໄດ້ແລ້ວເນາະ ໂອເຄ ພີ່ກໍມາຫົດຕອນມັນຍັງບໍ່ທັນໄດ້ນີ້ໂລດ ມັນຕອນເອົາຂຶ້ນແລ້ວມັນອັນນັ້ນ ເຊັດເອົາກໍໄດ້. ເອີ ເຊັດເອົາ ເຊັດເອົາ. ເຊັດນີ້ມັນ ໂອ້ຍເນາະ ຝົນໄປຕົກຮ່ຳເມື່ອຄືນນີ້ເນາະ ມັນກໍເລີຍອັນນີ້ ຫວັງດີ ຢ້ານນຳ ຢ້ານມືນຳເດ້ພີ່ນ້ອງເອີຍເນາະ ສຽວ ບາດສຽວແທນ. ແຜ່ນທີສອງເນາະ ຫົດ ຫົດໂລດ. ເນາະ ນີ້ກໍຕ້ອງຂໍຂອບມຸກຂອບໃຈ ຂອບພະຄຸນທາງແມ່ເດີເນາະ ແມ່ໃຈດີ ແມ່ໃຈບຸນ ພີ່ນ້ອງເອີຍເນາະ ຈາກທາງຝັ່ງໄທເນາະ ແມ່ເພິ່ນຊົດຊ່ວຍເນາະ ນ້ອງຕະໂລເພິ່ນວ່າຊັ້ນ ພີ່ນ້ອງເອີຍເນາະ ກໍຂອບຄຸນແທນຄອບຄົວຂອງນ້ອງເພິ່ນຫຼາຍໆເນາະ ທີ່ມອບສິ່ງຂອງທີ່ແບບອັນດີເລີຍ ພີ່ນ້ອງເອີຍ ເພິ່ນເອົາໃຫ້ເນາະ ອັນດີອັນງາມເລີຍ. ໂອເຄ ໄດ້ແລ້ວນ້ອງເອີຍ. ທາງກະຊ່າງເພິ່ນເບົາວຽກໄດ້ຫຼາຍເຕີບເດ້ພີ່ນ້ອງເອີຍເນາະ ຖ້ານ້ອງເພິ່ນບໍ່ໄດ້ໄປເຮັດວຽກ. ເນາະ ຕອນນີ້ກະ 8 ໂມງ 9 ໂມງເຊົ້າແລ້ວພີ່ນ້ອງເນາະ ທາງອາຈານກະຊິຂໍອອກໄປກິນເຂົ້າກ່ອນເນາະ ພາພີ່ພານ້ອງມາເບິ່ງຊົມຂັ້ນຕອນການມຸງມື້ນີ້ພີ່ນ້ອງ. ລະວັງເດີ ຊັກ ເຮັດຄັກເຮັດແນ່ເດ້ພີ່ນ້ອງ. ເອົານ້ຳຕົວໃໝ່ເອົາ ຈັ່ງໃໝ່. ນ້ອງລາວດີໃຈພີ່ນ້ອງເອີຍເນາະ ລາວບໍ່ຢາກໃຫ້ມັນເກົ່າ ເປັນຄົນຊົງເຊຮ່ຳໄຫ້ຂອງຢູ່ເບິ່ງນີ້ພີ່ນ້ອງ. ນ້ອງຕະໂລະ ນັ້ນແຫຼະ ໂອເຄ. ເອົາ ດຽວອ້າຍໄປທາງອື່ນກ່ອນ ດຽວຊິເຂົ້າມາໃໝ່ອີກຊ່ວງທ່ຽງເດີ. ໂດຍ. ຈັ່ງໃດກະຊ່ອຍວຽກພໍ່ຊ່າງເພິ່ນຢູ່ນີ້ແຫຼະເຈົ້າເນາະ. ໂດຍ. ມີຫຍັງສູ່ເພິ່ນກິນມື້ນີ້ ມີແນວກິນບໍ່? ບໍ່ມີ ວັນນີ້ກໍເມືອຕັດສວນ ເມື່ອຍນອນ ບໍ່ໄດ້ໄປການ ບໍ່ໄດ້ຫາກ້ານເລີຍມື້ນີ້. ໂດຍ. ເອົາ ຟັງເບິ່ງ ຟັງເບິ່ງຊ່ວງທ່ຽງ ດຽວຄ່ຳນັ້ນດຽວຊິຊື້ຂອງກິນເຂົ້າມາສົມທົບກັບຊ່າງເພິ່ນ. ຄືເຫັນອັນວ່າເມຍຊ່າງເພິ່ນເອົາອາຫານມາໃຫ້ຢູ່ໜ້ອຍດຽວໜຶ່ງກີ້ນີ້ ພີ່ນ້ອງ ບໍ່ພໍດອກສາມຄົນເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈແມ່ເພິ່ນແດ່ເນາະ ມັກອັນຢູ່ບໍ່ ສີສັນງາມຫຼາຍ ມີແຕ່ແນວງາມໆມາໃຫ້ຮອບນີ້ ພີ່ນ້ອງເອີຍເນາະ. ເອົາ ໂດຍ ຂອບມຸກຂອບ ໃຈຫຼາຍ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ເອື້ອຍໃຫ້ລ່ຳໃຫ້ລວຍ ແລະກໍອາຍຸໝັ້ນຂວັນຍືນ ໂດຍ ໃຫ້ມີແຮງ. ມື້ວານນີ້ບໍ່ແມ່ນວ່ານ້ອງນີ້ຂີ້ຄ້ານຢາກເຮັດຊ່ອຍ ແຕ່ນ້ອງຄາວຽກ ໂດຍ ນັ້ນກໍເລີຍວ່າຮູ້ສຶກຜິດຫຼາຍກັບເອື້ອຍທີ່ຊ່ອຍຂ້ອຍ ຂ້ອຍຂໍໂທດຫຼາຍເດີ. ໂອ້ ບໍ່ໄດ້ຊ່ອຍວຽກເພິ່ນບໍ່? ໂດຍ. ໂອ້ຍ ເພິ່ນຈ້າງຊ່າງ ຈ້າງຂາດເບິດເດ້ພີ່ນ້ອງເອີຍເນາະ ບໍ່ເປັນຫຍັງ ເຈົ້າແຄ່ເບິ່ງຈັບຫຍັງຊ່ອຍເພິ່ນເລັກໆນ້ອຍໆກໍໄດ້ເດີ. ໂດຍ ເນາະ ເພິ່ນຈ້າງສ້າງເດ້ພີ່ນ້ອງເອີຍເນາະ. ມີວຽກເຈົ້າໄປຮັບວຽກຮັບງານກະໄປໄດ້ເນາະ. ໂດຍ ເພື່ອປາກທ້ອງຊຸມເຈົ້າເອງຫັ້ນແຫຼະພີ່ນ້ອງເນາະ. ແມ່ເພິ່ນຍິ່ງດີໃຈພີ່ນ້ອງເອີຍເນາະ ເຫັນເຈົ້າໄປເຮັດວຽກຊ່ອຍແມ່ເພິ່ນ ຊື້ນ້ຳຊື້ໃນຊ່ອຍຊ່າງເພິ່ນຫັ້ນນະເນາະ. ໂອ້ ແມ່ເພິ່ນວ່າ ໂອ້ຍ ວ່າຊັ້ນ ເພິ່ນກໍຕັ້ງມົກຕັ້ງໃຈເຮັດວຽກເຮັດງານອີ່ຫຼີວ່າຊັ້ນພີ່ນ້ອງເອີຍເນາະ. ເອົາ ເຮັດວຽກຊ່ອຍເພິ່ນຊະ ມື້ນີ້ເອົາລ້າງໂຕນີ້ແຫຼະ ມັນຊິໃໝ່ບໍ່ໃໝ່ກໍຂຶ້ນຢູ່ກັບເຈົ້າເອງແຫຼະໂຕນີ້ພີ່ນ້ອງ. ຊື້ມາໃຫ້ມື້ວານນີ້ໃໝ່ບໍ່ໃໝ່ເນາະ. ໂດຍ ມື້ນີ້ລົດຝົນຕົກຄ່ຳ ມັນຢາກຂີ້ໝ້ຽງກິນເດ້ ຄັນວ່າເຮົາບໍ່ລ້າງອອກພີ່ນ້ອງເອີຍເນາະ. ໄປ ສູ້ໆ ພີ່ນ້ອງເອີຍ. ເອົາເນາະ ກະເບິ່ງຊົມສ່ຳນີ້ກ່ອນຄລິບນີ້ພີ່ນ້ອງເນາະ. ເຈີກັນອີກຄລິບໜ້າແລ້ວກັນ. ດຽວບ່າວຈັນເຂົ້າມາອັບເດດເບິ່ງໃໝ່ຕອນທີ່ເພິ່ນມຸງແລ້ວເນາະພີ່ນ້ອງເນາະ. ເພິ່ນກຳລັງມຸງ ຂັ້ນຕອນມຸງສັງກະສີເດີມື້ນີ້ພີ່ນ້ອງເອີຍເນາະ. ບ້ານນ້ອງຕາໂລະເນາະ. ໄປ ກະຂໍຂອບໃຈຂອບຄຸນແມ່ເພິ່ນຫຼາຍໆເນາະ ມອບໝາຍໃຫ້ທາງບ່າວຈັນເປັນສະພານບຸນໃຫ້. ເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ໄປແລ້ວພີ່ນ້ອງເອີຍ. ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ໄປ ມືດໄປເລີຍ ກ້ອງກະພີ່ນ້ອງເອີຍ ມັນຮ້ອນ.